ຫວຽດນາມອອກມາເປີດເຜີຍລຽບຮ້ອຍ ຂະບວນລົດອາວຸດໜັກຂອງກອງທັບທີ່ເຫັນເຄື່ອນໄຫວເຄື່ອນຍ້າຍຢູ່ທາງຫວຽດນາມ ເປັນອາວຸດລາວທີ່ຈັດຊື້ມາຈາກຣັດເຊຍນັ້ນເອງ. ທັກທາຍສະບາຍດີ FC ແຟນຄລັບເບິດສູ່ຜູ້ສູ່ຄົນ, ມາອັບເດດລ່າສຸດ ຂະບວນລົດຍາວຢຽດເປັນຫຼາຍກິໂລ, ມີລົດຂົນສົ່ງເປັນຮ້ອຍໆກວ່າຄັນ, ນັ້ນເປັນລົດຂົນສົ່ງອາວຸດໜັກຈາກຣັດເຊຍ ມຸ່ງໜ້າເຂົ້າມາສູ່ສາທາລະນະລັດປະຊາທິປະໄຕປະຊາຊົນລາວນັ້ນເອງ. ທ່ານຄິດເບິ່ງວ່າ ຫຼາຍຟ້າຫຼາຍປີມານີ້ ລາວເຮົາຖືກຕາໜ້າ, ຖືກດູໝິ່ນດູຖູກວ່າເປັນກອງທັບທີ່ອ່ອນນ້ອຍອ່ອນແອທີ່ສຸດໃນປະຊາຄົມໂລກ, ໂດຍສະເພາະໃນປະເທດອາຊຽນ. ຖ້າມາຈັດອັນດັບກອງທັບລາວເຮົາຕິດອັນດັບ 9 ອັນດັບ 10 ຄືອັນດັບທີ່ຄັ້ງທ້າຍທີ່ສຸດ, ຄືອ່ອນແອທີ່ສຸດ. ແຕ່ນັບຈາກວິນາທີນີ້ເປັນຕົ້ນໄປ, ຈັບຕາເບິ່ງໃຫ້ດີ. ຫຼັງຈາກທີ່ວັນທີ 2 ທັນວາຈະມາຮອດມາເຖິງນີ້, ອາວຸດຍຸດໂທປະກອນເຫຼົ່ານີ້ຈະຖືກເປີດເຜີຍເຜີຍແຜ່ອອກສູ່ສາຍຕາຂອງຊາວໂລກ ແລະ ອັນດັບໂລກ, ຄວາມແຂງແກ່ງຂອງກອງທັບປະຊາຊົນລາວຈະຂະຫຍັບຂຶ້ນມາຢ່າງໜ້ອຍໆ, ຈະຕິດອັນດັບ 6 ອັນດັບ 7 ຂອງອາຊຽນເປັນແທ້ແນ່ນອນ. ເປັນຫຍັງຂ້ອຍຈຶ່ງວ່າທາງຫວຽດນາມຢືນຢັນ? ບໍ່ແມ່ນລັດຖະບານຂອງຫວຽດນາມຢືນຢັນວ່າອາວຸດດັ່ງກ່າວນີ້ເປັນຂອງລາວ, ແຕ່ເປັນຜູ້ໃຊ້ເຟສບຸກທ່ານໜຶ່ງ ເພິ່ນໄດ້ອອກມາໂພສເຄື່ອນໄຫວ, ອອກມາເຄື່ອນໄຫວວ່າອາວຸດໜັກຣັດເຊຍສະໜັບສະໜູນລາວຜ່ານຫວຽດນາມເມື່ອ 2 ວັນທີ່ແລ້ວນີ້ ທີ່ທ່າເຮືອດານັງ ມີລົດບັນທຸກຕູ້ຄອນເທນເນີເປັນຈຳນວນ 100 ກວ່າຄັນ. ຖ້າຂະບວນລົດຕູ້ຄອນເທນເນີນະ 100 ກວ່າຄັນ, ພວກເຈົ້າຄິດເບິ່ງວ່າ ລົດຖັງບໍ່ຕ່ຳກວ່າ 40-50 ຄັນ ແລະ ອີກ 40-50 ຄັນຕູ້ຄອນເທນເນີອາດຈະມີລະບົບປ້ອງກັນໄພທາງອາກາດ, ອາດຈະມີລົດຫຸ້ມເກາະ, ອາດຈະມີເຮືອບິນຍີ່ຫໍ້ໃດຍີ່ຫໍ້ໜຶ່ງ, ລຸ້ນໃດລຸ້ນໜຶ່ງຂອງຣັດເຊຍເຂົ້າມາລາວເປັນແທ້ແນ່ນອນ. ຢາກໃຫ້ທຸກຄົນໄປເບິ່ງຄລິບຄລິບນີ້, ຂະບວນຂົນສົ່ງປັດຈຸບັນນີ້ເຂົ້າມາຮອດປະເທດລາວເປັນທີ່ຮຽບຮ້ອຍແລ້ວ. ທຸກຄົນເຫັນແລ້ວບໍ່ວ່າຂະບວນໃຫຍ່ ຂະບວນຍາວຂະໜາດໃດ? ຂົນສົ່ງກັນມານະ 2-3 ວັນ 3 ວັນ 3 ຄືນພຸ້ນແຫຼະ ກວ່າຈະມາຮອດລາວ. ແຕ່ລະຖະໜົນຫຼັງຈາກທີ່ເຂົ້າມາສູ່ລາວແລ້ວ ເຈົ້າໜ້າທີ່ຕຳຫຼວດ ເຈົ້າໜ້າທີ່ທະຫານ ຄຸ້ມກັນທຸກສີ່ແຍກ ທຸກສາມແຍກ ທຸກເສັ້ນທາງທີ່ຂະບວນລົດຂົນສົ່ງອາວຸດແລ່ນຜ່ານ. ທ່ານຜູ້ຊົມ, ປະຊາຊົນລາວບໍ່ມີຜູ້ໃດຂັດຂ້ອງໝອງໃຈ ເມື່ອເຫັນລັດຖະບານຊື້ອາວຸດເຂົ້າມາເສີມກອງທັບ. ທຸກຄົນຮູ້ສຶກມີດີປີດາ, ບໍ່ເຄີຍຄັດຄ້ານ, ອົດທຸກອົດຍາກ, ອົດມື້ກິນມື້, ແຕ່ຂໍໃຫ້ກອງທັບປະຊາຊົນລາວເຂັ້ມແຂງ, ຕິດອັນດັບໂລກໃຫ້ໄດ້, ຢ່າສູ່ໃຫ້ໃຜມາດູຖູກຄືສະໄໝແຕ່ກ່ອນ. ຂໍຊົມເຊີຍທັງປະເທດ, ຂໍຊົມເຊີຍທັງກອງທັບ. ຍາມໃດກະເຫັນວ່າຈຸດນີ້ເປັນຈຸດດີ. ຖ້າກອງທັບເຂັ້ມແຂງ, ປະເທດຊາດກໍຈະເຂັ້ມແຂງ. ຖ້າກອງທັບອ່ອນແອ, ປະເທດຊາດກໍຈະອ່ອນແອໄປຕາມໆກັນ. ຄລິບນີ້ເອົາມາຝາກເອົາມາຕ້ອນປະຊາຊົນລາວພຽງສ່ຳນີ້. ໃຜຄິດວ່າຄລິບນີ້ດີ, ມີຄວາມສຸກເມື່ອໄດ້ເຫັນ, ກົດໄລ, ກົດແຊ, ກົດຕິດຕາມເນາະ. ໃຜມີຄຳຕຳໜິຕິຊົມ, ຄຳຄິດຄຳເຫັນ, ສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້, ສະບາຍດີ.